ສະບາຍດີທຸກຄົນ. ນີ້ຄືການຍົກລ່ອງ ຍົກລ່ອງກຽມປູກສາລີ. ເຮັດແລ້ວປະມານເຄິ່ງລະ. ແປງນີ້ຈະລົງຢູ່ທີ່ 1 ກິໂລ ປະມານ 4,000 ກວ່າ 4,000 ກວ່າຕົ້ນ. ເພາະໃສ່ຖາດຮຽບຮ້ອຍ. ເສົາອາທິດນີ້ຈະລົງ ຝຸ່ນຮອງພື້ນ ຝຸ່ນຮອງພື້ນເຮົາຈະລົງເປັນຝຸ່ນຂີ້ໄກ່ທຸກຄົນ ຝຸ່ນຄອກ ຝຸ່ນຄອກຮອງ ຮອງກົ້ນຫຼຸມ ຮອງພື້ນ. ສຳລັບທ່ານໃດຢາກເບິ່ງວິທີຮອງກົ້ນຫຼຸມແນວໃດເນາະ ກໍສາມາດຄອມເມັນ ຫຼືວ່າສົ່ງຂໍ້ຄວາມໃຕ້ຄອມເມັນໄດ້. ສຳລັບຄລິບນີ້ກໍຂໍຈົບໄວ້ພຽງເທົ່ານີ້. ໂຊກດີທຸກຄົນ. ບາຍບາຍ.